ບີບບັກນາວໃສ່ເນາະ. ສະບາຍດີພີ່ນ້ອງ, ມື້ນີ້ມາພໍ້ກັບບ່າວຫົງເຊັ່ນເຄີຍນະ. ມາເດີພີ່ນ້ອງ ມາກິນເຂົ້າ, ຈັກກິນເຂົ້າຫຍັງນີ້, ເຂົ້າເຊົ້າກໍບໍ່ແມ່ນ, ເຂົ້າສວຍກໍບໍ່ແມ່ນ, ມັນຊິແລງແລ້ວເນາະ. ມາກິນເຂົ້ານຳບ່າວຫົງເດີ. ມື້ນີ້ມີຕົ້ມເປັດເນາະ, ອັນນີ້ຈະເປັນເລືອດແປງເນາະ, ທາງຫຼັງຈະເປັນຖຽງນາເນາະ, ຖຽງນາເພິ່ນ ເຂົາເຈົ້າກ່ຽວເຂົ້າແລ້ວເນາະ. ລົມກໍແຮງ ລົມແຮງໆຢູ່ຖຽງນາ. ມື້ນີ້ພັກວຽກເນາະ, ບໍ່ໄດ້ໄປວຽກ ກໍເລີຍມາຖ່າຍຄລິບ. ປົກກະຕິກໍຖ່າຍຄລິບກາງຄືນເນາະ, ມາວຽກແລ້ວກໍຖ່າຍຄ່ຳເນາະ 8-9 ໂມງ. ມື້ນີ້ລະວັນທິດເນາະ, ບໍ່ໄປວຽກ ກໍເລີຍເອົາເວລານີ້ມາຖ່າຍຄລິບເນາະ. ມາເດີພີ່ນ້ອງ ມາແຊບໆນຳບ່າວຫົງນະ. ມາເດີ ມາເດີພີ່ນ້ອງ. ນີ້ເປັດຕົ້ມມາແຕ່ເຮືອນເນາະ, ຫາກະຕົ້ມຫາກະແລ້ວ ແລ້ວກໍແບ່ງມາເນາະ. ເພິ່ນກິນຢູ່ເຮືອນເນາະ, ແຕ່ວ່າຂ້ອຍເອົາມາແບ່ງມາກິນຢູ່ນະ. ມາເດີພີ່ນ້ອງ ມາກິນນຳບ່າວຫົງເນາະ. ເອົາເລີຍພີ່ນ້ອງ ເລືອດແປງ ລົ້ນເບິດ ນ້ຳກໍລົ້ນເນາະ, ຖອກເຕັມເນາະ. ບີບບັກນາວໃສ່ເນາະ. ກິນເຂົ້າ. ກົ້ນມັນເນາະພີ່ນ້ອງ. ມາ ຂ້າງຫຼັງກໍມາ ມາດູບັກໃຫຍ່ ມາໃຜກໍບໍ່ຮູ້ນະ ມາເພິ່ນ ມາໃຜກໍບໍ່ຮູ້ນະ. ພີ່ນ້ອງ. ແນວໃດກໍຝາກພີ່ນ້ອງໄປກົດໄລ ກົດແຊ ກົດຕິດຕາມຊ່ອງບ່າວໂຮງແດ່ເດີ ເພື່ອເປັນກຳລັງໃຈເນາະ ເພື່ອເປັນກຳລັງໃຈໃຫ້ບ່າວໂຮງເຮັດຄລິບຕໍ່ໄປເນາະ. ແນວໃດກໍຝາກແດ່ເດີ. ໂອ້ຍ ໝາ ກຳລັງໝາເພິ່ນເນາະ ບໍ່ຮູ້ແມ່ນ ບໍ່ຮູ້ໝາໃຜເນາະ ແຕ່ວ່າບໍ່ແມ່ນໝາຂ້ອຍ. ຝາກເດີພີ່ນ້ອງ ບາຍບາຍ.